10 ເທັກນິກໃນການເສັງ IELTS ພາກ Reading. ເຮົາມາເບິ່ງນຳກັນວ່າ 10 ເທັກນິກນີ້ມີຫຍັງແດ່. ໜຶ່ງ, ບໍ່ຈຳເປັນທີ່ຈະຕ້ອງເຂົ້າໃຈທຸກຄຳສັບ, ຄືເຮົາຕ້ອງຮູ້ວ່າອ່ານເນາະ ມັນຈະມີສັບເທັກນິກຫຼາຍ, ແລ້ວຢູ່ໃນຫັ້ນເນາະ ເຮົາກໍບໍ່ຈຳເປັນທີ່ວ່າຈະຕ້ອງເຂົ້າໃຈໝົດທຸກຄຳສັບຢູ່ໃນ reading ເນາະ, ຢູ່ໃນເວລາທີ່ວ່າເຮົາເສັງ. ເພາະວ່າ IELTS ສ່ວນຫຼາຍຄຳສັບແມ່ນຈະເປັນຄຳສັບເທັກນິກ ແລ້ວມັນຈະບໍ່ມີສະເພາະດ້ານໃດດ້ານໜຶ່ງເນາະ, ເຂົາເຈົ້າຈະປົນກັນ, ຄືອາດຈະມີເລື່ອງດ້ານສຶກສາບໍ, ເທັກໂນໂລຈີບໍ, ວິທະຍາສາດບໍເນາະ, ຫຼືວ່າດ້ານສາທາບໍ, ດ້ານສຸຂະພາບ ອີ່ຫຍັງແບບນີ້. ສະນັ້ນແມ່ນເຮົາບໍ່ຈຳເປັນທີ່ວ່າເຮົາຈະຕ້ອງເຂົ້າໃຈໝົດທຸກຢ່າງທີ່ວ່າເຂົາເຈົ້າຂຽນຢູ່ໃນ paragraph ມາເລີຍ. ສອງ, ຝຶກທັກສະການອ່ານ, ບໍ່ແມ່ນຝຶກທັກສະ IELTS. ຂ້າພະເຈົ້າໝາຍເຖິງວ່າເຮົາຕ້ອງໄດ້ຮຽນອ່ານເນາະ, ແມ່ນຢູ່ເວລາທີ່ວ່າເຮົາໄປເສັງ IELTS ເນາະ, ເຮົາຕ້ອງໄດ້ອ່ານຂອງ IELTS. ສະນັ້ນແມ່ນມັນດີທີ່ເຮົາຈະຊ້ອມ. ເຖິງແນວໃດກໍຕາມ, ເວລາທີ່ເຮົາໄປອ່ານບົດເສັງຂອງ IELTS ເນາະ, ຈະເຮັດໃຫ້ເຮົາເບື່ອນຳການທີ່ວ່າຈະອ່ານ, ແລ້ວເຮັດໃຫ້ເຮົາບໍ່ອ່ານເລື້ອຍ. ສະນັ້ນແມ່ນທັກສະການອ່ານຂອງເຮົາຈະບໍ່ມີການພັດທະນາ. ສະນັ້ນສິ່ງທີ່ດີທີ່ສຸດເນາະ ກໍຄືແມ່ນເຮົາຕ້ອງພັດທະນາທັກສະການອ່ານ. ເຮົາພະຍາຍາມອ່ານຫຼາຍໆຫົວຂໍ້ທີ່ເຮົາສົນໃຈ, ເພາະວ່າຈະເຮັດໃຫ້ເຮົາ ໜຶ່ງ ເຮົາໄດ້ຄຳສັບໃໝ່, ສອງ ເຮົາກໍຈະອ່ານໄວຂຶ້ນເນາະ. ເວລາທີ່ວ່າເຮົາໄປເສັງ ເຮົາກໍຈະສາມາດອ່ານໄວຂຶ້ນ ແລະ ກໍສາມາດ ຄືຈັບໃຈຄວາມໄດ້ໄວຂຶ້ນ. ສາມ, ອ່ານຄຳແນະນຳໃຫ້ດີໆ. ຄືກ່ອນທີ່ວ່າເຮົາຈະເສັງເນາະ, ເພິ່ນຈະມີຄຳແນະນຳວ່າເຮົາຄວນຈະຂຽນຄຳຕອບເນາະ, ກໍຄືແມ່ນບໍ່ໃຫ້ກາຍໜຶ່ງຄຳ ຫຼືວ່າບໍ່ໃຫ້ກາຍສອງຄຳ ຫຼືວ່າໜຶ່ງຄຳກັບໜຶ່ງຕົວເລກເນາະ. ເຊິ່ງວ່າໂຕນີ້ເຮົາຕ້ອງອ່ານໃຫ້ດີໆເນາະ. ເວລາທີ່ວ່າເຮົາຕອບແລ້ວ ຖ້າສົມມຸດເຮົາອ່ານບໍ່ດີ, ເພິ່ນຂຽນໄວ້ວ່າເຮົາບໍ່ຄວນທີ່ວ່າຈະຂຽນກາຍສອງຄຳສັບ, ແຕ່ເຮົາພັດໄປຂຽນສາມຄຳສັບ, ສະນັ້ນຄະແນນໂຕນີ້ກໍຈະຫຼຸດໄປເລີຍເນາະ. ສີ່, ບໍ່ຕ້ອງຕົກໃຈ. ຄືເວລາເຮົາເຫັນເຈ້ຍຄຳຖາມເນາະ ຫຼືວ່າມີຄຳຕອບ, ລວມເຖິງເວລາທີ່ວ່າເພິ່ນເຕືອນເວລາ, ອາດຈະແມ່ນເພິ່ນຈະເຕືອນແມ່ນ 10 ນາທີ ໃກ້ຊິໝົດແລ້ວ, ເຫຼືອອີກ 5 ນາທີເນາະ. ໂຕນີ້ແມ່ນເຮົາບໍ່ຕ້ອງຕົກໃຈເນາະ, ເຮົາພະຍາຍາມເຮັດໃຈເຢັນໆ ແລ້ວເຮົາພະຍາຍາມເບິ່ງວ່າໂຕໃດແດ່ທີ່ວ່າເຮົາເຮັດໄດ້ເນາະ, ແລະ ຄຳຖາມນີ້ມັນແມ່ນຫຍັງ, ເຂົາເຈົ້າຖາມຫຍັງແທ້ໆເນາະ. ເຮົາລອງເດົາກໍໄດ້ເນາະ, ຖ້າສົມມຸດວ່າເຮົາຄິດບໍ່ອອກແທ້ໆເນາະ, ໃຫ້ເດົາໄປເລີຍ. ແລະ ອີກຢ່າງ ຖ້າຫາກວ່າທ່ານຕົກໃຈເນາະ, ໂຕນີ້ນີ້ຈະເຮັດໃຫ້ເຮົາຄືສະໝອງເບລີໄປເລີຍເນາະ, ກໍຄືແມ່ນເຮົາບໍ່ສາມາດຈັບໃຈຄວາມໄດ້, ເຮົາອ່ານ ເຮົາກໍບໍ່ສາມາດທີ່ວ່າຈະຈົດຈ່ອໄດ້ເນາະ, ເຮັດໃຫ້ທຸກຢ່າງນີ້ຊ້າໄປໝົດທຸກຢ່າງເນາະ. ສະນັ້ນແມ່ນໂຕນີ້ແມ່ນເວລາທີ່ວ່າເຮົາອ່ານ ພະຍາຍາມເນາະ, ເຮົາພະຍາຍາມຄວບຄຸມສະຕິ ແລ້ວເຮົາຕ້ອງຕັ້ງໃຈວ່າຢູ່ໃນຫັ້ນ ໃນຕໍ່ໜ້າເຮົານີ້ມີຫຍັງເນາະ, ແລ້ວເຮົາຈະຕ້ອງໄດ້ເຮັດແນວໃດຕໍ່ໄປ. ຫ້າ, ມັນແມ່ນການວັດຄຳສັບ. ຄືຢູ່ໃນນີ້ການເສັງ IELTS ເນາະ, ພາກອັນ reading ເນາະ, ບໍ່ແມ່ນການເສັງອ່ານ, ແຕ່ເປັນການທີ່ວ່າເພິ່ນຢາກຮູ້ວ່າເຮົານີ້ນະ ມີ ຄືຮູ້ຄຳສັບຫຼາຍໜ້ອຍສ່ຳໃດ, ເພາະວ່າຈະມີ synonym ຫຼືວ່າຄຳຄ້າຍຄືນີ້ຫຼາຍ. ເວລາທີ່ວ່າຂຽນຢູ່ໃນ text ເນາະ ຫຼືວ່າຢູ່ໃນ paragraph ເຂົາເຈົ້າຂຽນມາ, ເຮົາຕ້ອງໄດ້ຮູ້ວ່າຄຳສັບຢູ່ໃນຫັ້ນຫັ້ນມັນມີຫຍັງແດ່. ອາດຈະບໍ່ຈຳເປັນຮູ້ຈັກທຸກຄຳສັບເນາະ, ແຕ່ວ່າຢ່າງໜ້ອຍໃຫ້ເຮົາສາມາດເດົາອອກວ່າເນື້ອໃນຂອງເພິ່ນນີ້, ເນື້ອໃນໃຈຄວາມນີ້ມັນແມ່ນຫຍັງແທ້ໆ, ເພາະເຮົາຈະສາມາດຂຽນຄຳຕອບໄດ້ເນາະ, ແລ້ວເຮົາກະບາງຄັ້ງເຮົາກະສາມາດເດົາອອກໄດ້ວ່າສິ່ງທີ່ເພິ່ນຢາກໃຫ້ເຮົາເຮັດນີ້ມີຫຍັງ, ເນື່ອງຈາກວ່າຄຳສັບມັນໃກ້ຄຽງກັນ. ສະນັ້ນຈຳເປັນທີ່ວ່າເຮົາຈະຕ້ອງໄດ້ຮຽນຄຳສັບຫຼາຍໆເນາະ, ເພື່ອໃຫ້ເຮົາຮູ້ວ່າໜຶ່ງຄຳສັບມີຫຼາຍຄວາມໝາຍ ຫຼືວ່າໃນຫຼາຍໆຄຳສັບເນາະ ທີ່ວ່າມີຄວາມໝາຍໃກ້ຄຽງກັນນີ້ມີຄຳສັບໃດແດ່, ເພາະໂຕນີ້ສຳຄັນ ແລະ ຈຳເປັນຫຼາຍໃນພາກ reading. ຫົກ, ໃຊ້ເວລາໃຫ້ເປັນ. ຄືຢູ່ໃນນີ້ເຮົາຕ້ອງຮູ້ວ່າເວລາທີ່ວ່າເຮົາໄປເສັງ IELTS ເນາະ, ພາກ reading ຢູ່ໃນນີ້ເຮົາຈະມີເວລາທັງໝົດແມ່ນ ກໍຄື 1 ຊົ່ວໂມງ ແລະ ເຮົາຈະຕ້ອງໄດ້ຕອບ 40 ຄຳຖາມ ແລະ ລວມເຖິງຄຳຕອບຂອງເຮົາເນາະ, ເວລາທີ່ວ່າເຮົາຈະຂຽນຄຳຕອບລົງໃສ່ເຈ້ຍຄຳຕອບ, ໂຕນີ້ແມ່ນເວລາເພິ່ນບໍ່ໄດ້ແຍກໃຫ້ຕ່າງຫາກເນາະ, ກໍຄືແມ່ນລວມກັນໃນ 1 ຊົ່ວໂມງເລີຍ. ສະນັ້ນເຮົາຈະມີເວລາທັງໝົດເນາະ ທີ່ວ່າຈະເຮັດແທ້ໆຫັ້ນ ກໍຄືແມ່ນໃນ section ເຂົາເຈົ້າຈະມີຢູ່ສີ່ section ເນາະ, ຄືຢູ່ໃນຫັ້ນກໍຄືແມ່ນເຮົາຈະຕ້ອງໄດ້ໃຊ້ເວລາ 20 ນາທີໃນແຕ່ລະ section ແລ້ວເຮົາຕ້ອງມີເວລາຢູ່ປະມານ 3 ຫາ 5 ນາທີໃນການທີ່ວ່າຈະຂຽນຄຳຕອບໃສ່ໃນເຈ້ຍຄຳຕອບ. ສະນັ້ນເຮົາຕ້ອງຮູ້ເນາະວ່າເຮົານີ້ໃຊ້ເວລາໜ້ອຍຫຼາຍສ່ຳໃດ. ເພາະວ່າຖ້າຫາກວ່າເຮົາໃຊ້ເວລາຫຼາຍນຳສະເພາະແຕ່ section ໜຶ່ງເນາະ, ອາດຈະເຮັດໃຫ້ເຮົາບໍ່ສາມາດເຮັດ section ສອງ ຫຼື ສາມໄດ້ ຫຼື section ສຸດທ້າຍໄດ້. ເຊິ່ງວ່າໂຕນີ້ເນາະ ຈະເຮັດໃຫ້ເຮົາຕອບຄຳຖາມບໍ່ທັນ. ເຈັດ, ປະ ຄວາມຮູ້ທີ່ເຮົາມີໃນແຕ່ລະຫົວຂໍ້ນັ້ນໆເນາະ. ຄືໃນທີ່ນີ້ໝາຍຄວາມວ່າ ເວລາຖ້າຫາກວ່າທ່ານມີວິຊາສະເພາະເນາະ ຫຼືວ່າມີຄວາມຮູ້ກ່ຽວກັບເລື່ອງສຸຂະພາບເປັນພິເສດບໍ່ ຫຼືວ່າເລື່ອງສຶກສາເປັນພິເສດເນາະ ໂຕນັ້ນແມ່ນເຮົາປະເນາະ ເຮົາບໍ່ຕ້ອງໄປຄິດເຖິງມັນ. ຄືເຮົາຕ້ອງອ່ານເບິ່ງວ່າບົດທີ່ເພິ່ນໃຫ້ມັນແມ່ນຫຍັງແທ້ໆ ເພາະວ່າຖ້າຫາກວ່າເຮົາເອົາຄວາມຮູ້ທີ່ເຮົາມີເນາະ ໄປປົນກັບບົດເສັງ ຈະເຮັດໃຫ້ເຮົາສັບສົນ. ເພາະວ່າບາງທີຄຳຕອບທີ່ອອກມາເນາະ ໃນຄວາມຄິດຂອງເຮົາຄິດວ່າຄຳຕອບນີ້ຖືກ ເພາະວ່າມັນເປັນຄວາມຮູ້ທີ່ເຮົາມີຢູ່ແລ້ວ ແຕ່ໃນຄວາມເປັນຈິງໃນບົດທີ່ເພິ່ນໃຫ້ມາເນາະ ມັນບໍ່ຖືກ. ຖ້າສົມມຸດວ່າເຮົາເອົາໄປປົນກັນແນວນັ້ນເນາະ ເຮົາຈະເຮັດໃຫ້ຄຳຕອບທີ່ເຮົາເລືອກນີ້ແມ່ນບໍ່ຖືກ. ແປດ, ຝຶກເສັງຊ້າ ແລະ ໄວ. ໃນທີ່ນີ້ໝາຍຄວາມວ່າ ເຮົາຈະຕ້ອງໄດ້ຮູ້ວ່າເຮົາມີເວລາຢູ່ປະມານ 1 ຊົ່ວໂມງເນາະ ແຕ່ເຮົາກໍຕ້ອງໄດ້ຮູ້ວ່າ ຖ້າສົມມຸດວ່າເຮົາຊິຕ້ອງມານັ່ງເສັງ 1 ຊົ່ວໂມງລວດເລີຍເນາະ ເຮົາສາມາດຮັບໄດ້ບໍ່? ເພາະວ່າບາງຄັ້ງເຮົາແມ່ນບໍ່ລຶ້ງເນາະກັບການເສັງ 1 ຊົ່ວໂມງລວດ ຈະເຮັດໃຫ້ເຮົາມີຄວາມກົດດັນເນາະ ເວລາເຮົາເສັງມັນກໍຈະບໍ່ໄດ້ມີປະສິດທິພາບ ການທີ່ວ່າຜົນອອກມາເນາະ ຜົນເສັງອອກມາກໍບໍ່ມີປະສິດທິພາບເຊັ່ນກັນ. ສະນັ້ນແມ່ນເຮົາຄ່ອຍໆໃຊ້ເວລາ ເຮົາຕ້ອງໄດ້ຝຶກຊ້ອມ. ໃນເວລາທີ່ເຮົາຝຶກຊ້ອມເນາະ ເຮົາກໍສາມາດເອົາມາເບິ່ງໄດ້ ຄ່ອຍເປັນຄ່ອຍໄປເນາະ ເຮົາອາດຈະມາເບິ່ງແຕ່ລະຫົວຂໍ້ ແລ້ວເຮົາກໍຕ້ອງມາວິເຄາະວ່າ ໂອເຄ ເປັນຫຍັງມັນຈຶ່ງຖືກ ເປັນຫຍັງມັນຈຶ່ງຜິດເນາະ ສິ່ງທີ່ເຮົາຕອບນັ້ນຖືກບໍ່ເນາະ ຖ້າມັນຖືກແມ່ນຍ້ອນຫຍັງ ແລ້ວຖ້າມັນຜິດແມ່ນຍ້ອນຫຍັງ. ເຊິ່ງວ່າຖ້າເວລາເຮົາຝຶກແບບນີ້ເນາະ ຝຶກເສັງແບບຊ້າໆ ຄ່ອຍເປັນຄ່ອຍໄປເນາະ ເຮົາຈະມີການພັດທະນາເພີ່ມຂຶ້ນ. ແລ້ວເວລາທີ່ເຮົາໄປເສັງໄວ ເຮົາກໍຕ້ອງໄດ້ຝຶກຄືກັນເນາະ ກໍຄືແມ່ນເຮົາສາມາດນັ່ງເສັງລວດ 1 ຊົ່ວໂມງ ແລ້ວເຮົາມາເບິ່ງຜົນວ່າເຮົາເສັງລວດ 1 ຊົ່ວໂມງນີ້ ເຮົາໄດ້ຄະແນນເທົ່າໃດ. ອັນນີ້ແມ່ນການຝຶກຊ້ອມເນາະ ບໍ່ແມ່ນໄປເສັງແທ້. ເຊິ່ງວ່າໂຕນີ້ຈະຊ່ວຍໃຫ້ເຮົານີ້ໄດ້ຮຽນຮູ້ຫຼາຍຂຶ້ນ ແລະ ໃຫ້ເຮົາມີຄວາມຄຸ້ນເຄີຍນຳສະພາບທີ່ວ່າກົດດັນໃນການເສັງຍາວ. ເກົ້າ, ລະວັງເວລາຂຽນຄຳຕອບ. ເພາະເຮົາຕ້ອງຮູ້ວ່າໂຕນີ້ແມ່ນເຈ້ຍຄຳຕອບເພິ່ນຈະໃຫ້ມາຕ່າງຫາກ ແລ້ວຫຼັງຈາກທີ່ວ່າເຮົາຕອບໝົດທຸກຄຳຖາມແລ້ວເນາະ ເຮົາຕ້ອງໄດ້ລະວັງໄວ້ເນາະວ່າເຮົາຂຽນນີ້ຖືກບໍ່ ເພາະວ່າຄືເຮົາຕ້ອງໄດ້ເບິ່ງວ່າຄຳແນະນຳທີ່ເພິ່ນໃຫ້ເນາະແມ່ນຫຍັງ. ຄືຖ້າສົມມຸດວ່າໃນກໍລະນີທີ່ເພິ່ນໃຫ້ຄຳວ່າບໍ່ໃຫ້ກາຍສອງຄຳ ຫຼືໃຫ້ສະເພາະແຕ່ວ່າ ໃຫ້ຕົວເລກສະເພາະແຕ່ຕົວເລກດຽວເນາະ ແຕ່ຖ້າສົມມຸດເຮົາຂຽນກາຍຕົວນັ້ນ ກໍຈະເຮັດໃຫ້ຜິດໄດ້. ຖ້າຫາກວ່າເຮົາສະເປວຜິດເນາະ ຫຼືວ່າສະກົດຄຳຜິດ ຕົວນີ້ແມ່ນກໍຈະເຮັດໃຫ້ຜິດໄດ້ຄືກັນ ສະນັ້ນຄະແນນເນາະຂອງເຮົາກໍຈະຫຼຸດລົງ. 10 ຕອບທຸກຄຳຖາມ. ຖ້າຫາກວ່າເຮົາບໍ່ໝັ້ນໃຈເນາະ ເຮົາບໍ່ຮູ້ ຫຼືວ່າເຮົາຄິດບໍ່ອອກແລ້ວເນາະ ຫຼືວ່າເຮົາອ່ານແລ້ວເຮົາບໍ່ເຂົ້າໃຈ ບໍ່ເປັນຫຍັງເນາະ ແຕ່ເຮົາຕ້ອງຕອບໃຫ້ໄດ້ທຸກຄຳຖາມເນາະ ຄືແມ່ນເຮົາຕອບໝົດທຸກຄຳຖາມ ຖືກຜິດບໍ່ເປັນຫຍັງ ເຮົາເວົ້າກັນໃໝ່ເນາະ ເພາະວ່າບາງທີຄຳຕອບທີ່ເຮົາບໍ່ໝັ້ນໃຈອາດຈະຖືກກໍໄດ້ເນາະ ໂຕນີ້ ແລ້ວເຮົາບໍ່ຕ້ອງວາງເຈ້ຍເປົ່າ ເພາະວ່າໃຫ້ເຮົາຂຽນໃຫ້ໝົດເລີຍເນາະ ຄິດວ່າໂຕໃດໜ້າຈະຖືກ ເຮົາຂຽນໃສ່ໂລດເນາະ ຄິດວ່າ ໂອເຄ ບໍ່ຖືກກໍໄດ້ ບໍ່ໝັ້ນໃຈກໍຊ່າງເນາະ ແຕ່ວ່າຂຽນລົງໄປໃຫ້ໝົດເນາະ ເພາະວ່າໂຕນີ້ເພິ່ນອາດຈະເບິ່ງເວລາເພິ່ນກວດເນາະ ເຮົາກໍຈະຮູ້ວ່າບາງຄັ້ງເຮົາອາດຈະຖືກກໍໄດ້ເນາະ ມັນອາດຈະເຮັດໃຫ້ຄະແນນຂອງເຮົາເພີ່ມຂຶ້ນ. ເປັນແນວໃດ 10 ເທັກນິກໃນການເສັງ IELTS Reading ໃຫ້ຄະແນນເຮົາສູງຂຶ້ນເນາະ ທ່ານຮູ້ແລ້ວ ບັດນີ້ເຮົາກໍລອງໄດ້ລົງມືປະຕິບັດເນາະ ວ່າເຮົາຈະເຮັດແນວໃດ ເຮົາຈະເສັງ ແລະ ເຮົາຕ້ອງໄດ້ຊ້ອມຄືກັນເນາະ ຊ້ອມອ່ານ ຝຶກອ່ານ ເຮັດໃຫ້ເຮົາມີຄວາມຊິນຄຸ້ນ ແລະ ກໍລຶ້ງເຄີຍນຳການອ່ານ ລວມເຖິງບັນດາຄຳສັບພາສາອັງກິດຕ່າງໆເນາະ. ຂໍໃຫ້ທ່ານໂຊກດີກັບການເສັງ ແລະ ກະການຫຍັບເຂົ້າໃກ້ເປົ້າໝາຍຂອງທ່ານຫຼາຍຂຶ້ນ. ຂ້າພະເຈົ້າ ພາຄິນດາ ຂັນທະວິໄລ ແລ້ວພົບກັນໃໝ່.